ມາເບິ່ງກັນ ຢາມເບັດຄັນນີ້ ລອງເບິ່ງ ຄືຂີ້ເຫຍື້ອບໍ່? ແນ່ ປາສອງໂຕ ທ່ານຜູ້ຊົມ ປາສອງໂຕ ປານ້ອຍ ປາຍ້ອນກັບປາຂາວນ້ອຍ. ສະບາຍດີ ມື້ນີ້ບ່າວວິໄລກະຊິມາຕຶກເບັດເນາະ ໄປລຸ້ນກັນ ມາຜູ້ດຽວມື້ນີ້ ຕຶກເບັດ ປາທຳມະຊາດ ຊິຖືກປານ້ອຍຫຼືປາໃຫຍ່ກະຕິດຕາມນຳກັນເດີ. ທ່ານຜູ້ຊົມ ມາລຸ້ນກັນອີກ ກຳລັງປາ ນີ້ ຖືກໜຶ່ງໂຕ ທ່ານຜູ້ຊົມເອີຍ ປາຍ່ຽງອີກ ຕ້ອງລະມັດລະວັງ ໄວ້ ເອີຍ ຍ່ຽງມັນປາກນີ້ ສໍ້ສຸດແລ້ວນີ້. ກຳລັງມາຢາມບັດນີ້ ຖືກຢູ່ບໍ່? ລຸ້ນຊ່ວຍກັນເດີ ທ່ານຜູ້ຊົມ. ໂອ້ ແປວ ແມວ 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 ບໍ່ຖືກ. ນີ້ກະທຳມະຊາດເລີຍລະ ຂີ້ກະເດືອນ ພີ່ນ້ອງ. ນີ້ທ່ານຜູ້ຊົມ ໄດ້ອີກແລ້ວໂຕໜຶ່ງ ປາຂາວ ປາຂາວນ້ອຍ. ກໍບໍ່ນ້ອຍ ມັນຄືວ່າໃຫຍ່ກວ່າໝູ່ບໍ ໂຕນີ້ ທີ່ໄດ້ມານີ້ ສ່ຳ 2 ນິ້ວ. ທ່ານຜູ້ຊົມມາລຸ້ນນຳກັນ. ຖືກປາຂາວນ້ອຍໂຕໜຶ່ງ. ເຫຍື່ອກໍຫຼາຍ ຕິດແຕ່ເບັດ. ມາເບິ່ງກັນ ຢາມເບັດຄັນນີ້ ລອງເບິ່ງ ຄືຂີ້ເຫຍື້ອບໍ່? ແນ່ ປາສອງໂຕ ທ່ານຜູ້ຊົມ ປາສອງໂຕ ປານ້ອຍ ປາຍ້ອນກັບປາຂາວນ້ອຍ ມາຊິດເບັດທຳມະຊາດ ຢູ່ກິນແບບທຳມະຊາດ ບໍ່ໄດ້ຄຶດໄດ້ຄຽງຫຍັງ ນີ້ລະ. ປາຍ້ອນປີ້ງຕຳບັກຖົ່ວ ໂອ້ຍ ສຸດຍອດແລ້ວ. ຄ່ອຍປົດນີ້ ປາຍ້ອນນີ້ ປັກມືນີ້ ໂອ້ຍ ໄຫ້ກັບບາດເອົາແລ້ວນີ້ ປາຍ້ອນນ້ອຍ. ຖືກເທື່ອລະສອງເລີຍ ຄັກຢູ່. ຂາວນ້ອຍ ຄ່ອຍຊິດໄປນີ້ລະ ຈົນຮອດຄ່ຳ. ນຈັ່ງໃດຂັ້ນຕໍ່ໄປ? ຈາມຂຶ້ນມາເມື່ອກີ້ນີ້ພີ່ນ້ອງ ຖືກປາຂາວ ຈັກປາຫຍັງບໍ່ຮູ້ຊື່ມັນ ສຳລັບເອີ້ນປາຂາວໂລດ ສ່ຳ 2 ນິ້ວນີ້ລະ. ນີ້ທ່ານຜູ້ຊົມ ໄດ້ອີກໂຕໜຶ່ງ ດົນໆເທື່ອໜຶ່ງ ພໍມີກຳລັງໃຈ. ເບັດຄືຂອງວະ. ປານີ້ປັກມືເດ້ ປານ້ອຍໂຕນີ້ ເຈັບຂະໜາດໃດນີ້. ຫັກຫຽງມັນກ່ອນ ຫັກຫຽງນີ້ມັນມ້ຽນນີ້ ໂອ້. ສະບາຍດີພີ່ນ້ອງ ມອງຮອດເຮືອນແລ້ວບັດນີ້ ມາເບິ່ງກັນເດີປານີ້. ແຮະ ໄດ້ສ່ຳນີ້ລະ ຜົນງານມື້ນີ້ ພໍໄດ້ກິນແລງນີ້ລະ. ເອົາ ຄລິບນີ້ກະຈົບສ່ຳນີ້ເນາະພີ່ນ້ອງເນາະ. ຢ່າລືມກົດໄລກົດແຊແດ່ເດີ ຖ້າມັກຄລິບຕໍ່ໄປອີກ ຊິໄປ